ໂອ້ ເອົາກັບດິນນະ ເອົາ ມັນເອົາກັບດິນນະ. ຫຸຍ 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 ເຊະ ເຊະ. ໂອ້ ນີ້ ມາແລ້ວ ມາແລ້ວ ປະມານໂລກວ່າ ຢູ່ໃນໂລໜຶ່ງ. ໂອ້ ນີ້ແຕ້ມທີສອງທຸກຄົນ ທີ່ພານເດືອນເພິ່ນໄປນຳໝາກລາຍເຮັດນະ. ອໍ ຖືວ່າໃຫຍ່ສົມຄວນທຸກຄົນເອີຍ ປະມານ 2 ໂລກວ່າໄດ້ເນາະ. ໃຊ້ເວລາເປັນຊົ່ວໂມງພຸ້ນນະນີ້. ເຮົາຍຳ ຫຼືວ່າຕັດຕອນແລ້ວນະທຸກຄົນ. ໂອ້ໂທ້ ຄືວ່າເຕັມຈານເລີຍເນາະ. ໂອ້ ກໍຊິມີຫຼາຍຢ່າງທຸກຄົນເອີຍ ນີ້. ສະບາຍດີທຸກຄົນ ສະບາຍດີຕອນເຊົ້າໆເນາະ. ຄືມື້ນີ້ກໍເປັນມື້ທີສອງຂອງການຢູ່ປ່າຂອງເຮົານະ ກໍຄືເຮົາຂຶ້ນມາວານນີ້ເນາະ ເຮົາຂຶ້ນມາຕາມຫຼັງທີມງານ ກໍຄືທີມງານເພິ່ນຢູ່ກ່ອນ ເພິ່ນກໍມານະທຸກຄົນ ຄືພານໃຫຍ່ ແລ້ວກັບຫົວໜ້າໃຫຍ່ ກັບພານເດືອນນຳເນາະ ໝູ່ເພິ່ນຢູ່ກັນສາມຄົນ. ຄືເພິ່ນໝານໝາກເວີນ້ອຍທຸກຄົນເອີຍ ກັບແມງກາກສອງໂຕເນາະ ຫຼືວ່າສອງແຕ້ມ. ຄືເຮົາຂຶ້ນມາກະພໍດີທີມງານໝານຕ້ອນຮັບເລີຍນະທຸກຄົນ ກະຖືວ່າມີແນວຢູ່ແນວກິນເນາະ ຄືວ່າກິນກັນຄືນນີ້ກະອີ່ມໜຳສຳລານທຸກຄົນເລີຍ ຈັດໄປເຕັມຕອງເລີຍເນາະ ຫຼືວ່າເຕັມທີ່. ແຕ່ວ່າມື້ນີ້ເຮົາກະຊິອອກໄປຂົ້ວແມງກາກຄືເກົ່າທຸກຄົນ ກະຊິໄປກັບທີມງານເຮົານີ້ແຫຼະເນາະ. ແຕ່ວ່າຕອນນີ້ກະຖືວ່າມັນກະຍັງເຊົ້າຢູ່ນະ ມີແຕ່ເຮົາກະຊິຫາຫົດຂອງຫົດສິ່ງ ຫົດເຄື່ອງປູກຂອງຝັງເຮົາທຸກຄົນ ແລ້ວກະຊິຫາປັ້ນກິນເຂົ້າກິນນ້ຳ ຈຶ່ງຊິອອກຂົ້ວແມງກາກເນາະ. ນີ້ ເຄື່ອງປູກຂອງຝັງທີ່ເຮົາວ່າກໍຄືຕົ້ນຫອມທຸກຄົນ ທີ່ເຮົາເອົາມາປູກວານນີ້ເນາະ. ນີ້ກໍຊິມີປະເພດພວກສິງໄຄນຳ ສິງໄຄນີ້ກໍຫຼາຍເຕີບນະທຸກຄົນ. ໂອ້ ຄືວ່າເຮົາກໍເອົາມາປູກນີ້ ເຮົາເຮັດສາມສີ່ຂຸມເນາະ ຄືຫຼາຍກໍເຕີບ. ແລ້ວກໍຊິມີພວກໃນຖົ່ວໃນແຕງນີ້ທຸກຄົນ ນີ້ ທີ່ເຮົາເອົາມາປູກ ຄືວ່າສຸດສາຍຍາວເລີຍເນາະ. ນີ້ ທີ່ເຮົາເອົາມາວານນີ້ກໍຫຼາຍຢ່າງເລີຍທຸກຄົນເອີຍ ວ່າຊິເປັນໃນຖົ່ວໃນແຕງ ກໍໃນໝາກແຕງໂມນຳນະ ແຕງໄທແຕງດ້ານ ເຮົາກໍມາປູກຄົບຊຸດເນາະ. ນີ້ ສຳລັບຕົ້ນຫອມເຮົານີ້ ຄືເຮົາປູກຄືນດຽວນະທຸກຄົນ. ນີ້ ເຮົາປູກຕອນແລງວານນີ້ເນາະ. ນີ້ ຄືຍັງສົດຍັງໃໝ່ຢູ່ນີ້ ເບິ່ງຊົງກໍຄືຊິຕິດດີຢູ່ດອກທຸກຄົນ. ນີ້ ຖ້າວ່າມັນຕິດດີນີ້ ໂອ້ ຄືຊິແຕກກໍດີຂະໜາດນະທຸກຄົນ. ນີ້ ພາກສ່ວນຊີ້ນໝາກເວີກໍຖືວ່າແຫ້ງໄດ້ທີ່ນະທຸກຄົນເນາະ. ນີ້ ເນື້ອໝາກເວີນ້ອຍ ທີ່ເຮົາເອົາຂຶ້ນຫັ້ນຄືນນີ້ ຄືວ່າຄຸມຟືນຄຸມໄຟກໍຈົນເດິກຈົນດື່ນ ຖືວ່າແຫ້ງຄັກແລ້ວທຸກຄົນ. ນີ້ ໂອ້ ແຫ້ງທີ່ຄັກແລ້ວນະທຸກຄົນ. ນີ້ ເຫຼືອງແອມແຕ້ມເລີຍ. ປາໂທ້ ມາ ມາ ທຸກຄົນກິນເຂົ້າບາດນີ້. ນີ້ ແນວຢູ່ແນວກິນເຮົາກະ ໃບສົ້ມກົບ ຄືອູຂະໝອງນະ ຂະໝອງໝາກເວີຄືນນີ້ເນາະ. ນີ້ ແລ້ວກະຊິມີຂົ້ວເຄື່ອງໃນ ເຄື່ອງໃນແລ່ນແຫຼະ ຄືແມງກາກເນາະ ຄືວ່າກະຫຼາຍເຕີບ. ນີ້ ກັບແຈ່ວສູດເດັດທຸກຄົນເອີຍ. ນີ້ ແຈ່ວສູດເດັດຂອງແມ່ທັບກຸ້ງເອງນະນີ້. ເອົາ ລຸຍໆ ທີມງານເຮົາ ເບິ່ງ ກິນແລ້ວອອກລ່າໄດ້ບາດນີ້. ໂອ້ ເຮີ້ຍ ປົດໄດ້ຕິ ຫຼືວ່າປົກປິດອັນນັ້ນໜ້າຕາບໍ່ ມັນຊຸກໂຊມແຮງເວີຍ ປິດບັງຄວາມຊົ່ວຮ້າຍ. ເອີ ເອົາ ກິນພານເດືອນ ຈັ່ງໃດຊິກັບບ້ານບໍ່ເຈົ້າມື້ນີ້? ກັບແລ້ວມື້. ໂອ້ ພານເດືອນເພິ່ນຊິກັບບ້ານນະທຸກຄົນ ກັບກັບຫົວໜ້າເນາະ ກັບກັບຫົວໜ້າຕອນທ່ຽງ. ໂອ້ ສະແດງວ່າມີແຕ່ຂ້ອຍຢູ່ກັບພານໃຫຍ່ເນາະ ນັ້ນແຫຼະ ເຮົາກະ ພໍດີຕອນມາແຕ່ຄົວ ພໍດີພານທອງມາພຸ້ນ ແຕ່ວ່າຈັ່ງກັບ. ມາພານທອງ. ເອົາ ພໍດີແຫຼະ ຕອນປະມານຕອນທ່ຽງພຸ້ນເນາະ ບາງເທື່ອເນາະ ປະມານທ່ຽງ. ແລ້ວບາດໜຶ່ງມັນເຕີນອອກ ແບບວ່າມັນພົ່ງອອກເດີ ເອົາແບບແຫນເອົາຊະ ຄິດວ່າ ແຫນເນາະ ຊິແຫນອີ່ຫຍັງ ຄິດວ່າ ແຫນໄມ້ ໂອ້ ລອກແລ້ວເວີຍ. ມັນບໍ່ແຊບປານໃດດອກ ໃສ່ໝູ. ແຊບໄດ໋ ຄັນປີ້ງກິນ ສູ້ໝໍນີ້ບໍ່ໄດ້ເນາະ. ເຄື່ອງໃນໝໍນີ້ຄັກເດີ. ເຮົາພັນບາງໂພດ ເຮົາຄິດວ່າມັນຊິບໍ່ແຫ້ງປານນີ້. ແຕ່ຈິງເຮັດໄມ້ດຽວກໍພໍ ສ່ຳສອງໄມ້ເນາະ. ເອົາດິ. ເອົາຍ່າງໄປເທື່ອໜຶ່ງ. ຕັບມັນນີ້ມັນຂະໜາດເນາະ ຕັບແມງການີ້ມັນເນາະ. ບາດຊິກູເອົາເມືອຫັກຖິ້ມເບິດ ບອກເອົາ. ໃສ່ໝູໃຫຍ່ ເອີ ຄັກ. ພຸກຢູ່ນະ ເຈົ້າບາດນີ້ ມັນພຸກເຮັດເສື້ອ ກໍເບືອໄປຫາມັນ. ເອີ ເນາະ. ອັນໄປເຮົາບໍ່ຫ່ວງແມ່ນຳບັກກາງເຮົາ ເຈົ້າແລ້ວມັນກໍໄດ້ມີມື້ໜຶ່ງແຫ້ງເນາະ ມັນກໍດີ. ແລ້ວເຮົາໄປລຸຍຕົວນັ້ນເນາະ ເຮົາມີນ້ອງໝາໃນນີ້ແຮງຄັກ. ມາແລ້ວກາງເວັນກໍເອົາມາໄປໄລ່. ລອງເພິ່ນເບິ່ງ ຢ້ານເພິ່ນຕຳຢູ່ຈັກເທື່ອ. ເຂົາເດີນໄດ້ກໍໃຫ້ພວກຖືກະບັງຍ່າງໂລດລັດເດີ. ໄປທຸກຄົນ ບາດນີ້ກິນເຂົ້າກິນນ້ຳແລ້ວກໍພານ້ອງໝາອອກຄົວຄືວ່າເນາະ ຄົວຈັກເລັກຈັກນ້ອຍນະ ແຕ່ວ່າຊ່ວງທ່ຽງກໍມາແລ້ວນະ ເພາະວ່າຫົວໜ້າໃຫຍ່ກັບພານເດືອນເພິ່ນຊິກັບບ້ານເນາະມື້ນີ້ເນາະ. ມີແຕ່ວ່າເຮົາໄປຫາເລາະຄົວເບິ່ງ ໄປ ໄປລຸ້ນນຳກັນທຸກຄົນ ວ່າຊິໂຊກຊິໝານຢູ່ເນາະ ຢູ່ບໍ່ເນາະ ໄປຖ້ຽວນີ້ເນາະ. ໂອ້ໂຫ ນ້ອງໝາເຮົາກໍຫາວເປັນຫາວນະ ເພິ່ນກໍຊິຈັດເຕັມທີ່ນະມື້ນີ້ກໍດີ. ຄືນ້ອງໝາເຮົາກໍປະມານຫົກໂຕທຸກຄົນ ນີ້ ໃສ່ລະ ໃສ່ລະ. ໂອ້ ນ້ອງໝາເຮົາເຮັດແມງກາງນະທຸກຄົນ ນີ້ ໃສ່ລະ. ໂອ້ ເອົາກັບດິນລະ ເອົາ ມັນເອົາກັບດິນລະ. ຫຸຍ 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 ເຊະ ເຊະ. ໂອ້ ນີ້ ມາແລ້ວ ມາແລ້ວ ປະມານໂລກວ່າ ຢູ່ໃນໂລໜຶ່ງ. ມາແລ້ວ ມາແລ້ວທຸກຄົນ ນີ້ ໂອ້ ຄືວ່າແຕ້ມໃຫຍ່ເຕີບເນາະ. ຄືເຮົາມານີ້ກໍບໍ່ທັນໄກນະ ເຂົ້າມາປະມານບໍ່ເກີນເຄິ່ງຊົ່ວໂມງເນາະ ທີ່ເຮົາຍ່າງມານີ້. ນີ້ ຖືວ່າໝານສົມຄວນທຸກຄົນເອີຍ. ຄືນີ້ຄືແຕ້ມແລກແຫ່ງໝານຂອງເຮົາເນາະນີ້ ໂອ້ໂທ້. ແຕ່ວ່າໝານີ້ມັນເຫົ່າສອງບ່ອນນະທຸກຄົນ ຄືເບື້ອງນະກໍໃຫ້ພານເດືອນເພິ່ນໄປເນາະ ເພາະວ່ານ້ອງໝາເຮົາຫຼາຍໂຕ ມັນແຍ່ງກັນໄປ. ນີ້ ນີ້ ໂຕນີ້ຄືແຕ້ມແລກທຸກຄົນເອີຍ. ໂອ້ ກໍໝານຄັກນະ ແມ່ທັບກຸ້ງມາກໍໝານລະທຸກຄົນເອີຍ ບວຍມາກໍໝານໂລດນີ້. ນີ້ ຖືວ່າຮຶກສົມຄວນທຸກຄົນ ຖືວ່າໃສ່ປະມານໂລໜຶ່ງບວກລົບເນາະນີ້. ໂອ້ ໃຫຍ່ຄັກເຕີບນະທຸກຄົນ. ນີ້ຄືແຕ້ມແລກຂອງເຮົາ ແຕ່ວ່າທາງນັ້ນກໍພານເດືອນປະມານນັ້ນເນາະ. ນີ້ ໂຕນຳເພິ່ນກໍໝານນະ ເພິ່ນວ່າ ກໍຊິເປັນແຕ້ມທີສອງໂຕນຳເພິ່ນ ແຕ່ບໍ່ຮູ້ວ່າຊິນ້ອຍຊິໃຫຍ່ປານໃດນະ ແຕ້ມນຳເພິ່ນເນາະ. ຄືແຕ້ມໂຕເຮົາໄດ້ນີ້ກໍນີ້ ຖືວ່າສົມຄວນທຸກຄົນ ປະມານໂລໜຶ່ງເນາະນີ້. ນີ້ຄືໂຕນີ້ນີ້ ອີຫຸຍມັນເອົາກັບດິນເລີຍນະ ໂຕນີ້ແມ່ນອີຫຸຍຈັດໃຫ້ເນາະ. ນີ້ແຕ້ມນີ້ ແຕ້ມແລກນີ້ແມ່ນອີຫຸຍຈັດ ແຕ່ວ່າແຕ້ມທີສອງຫັ້ນແມ່ນໝາກລາຍນະທຸກຄົນ. ໂອ້ ໝາກລາຍມັນເຫົ່າເບື້ອງນັ້ນເນາະ ທີ່ພານເດືອນເພິ່ນເຂົ້າໄປນຳ. ໄດ້ຍິນເພິ່ນຮ້ອງມາໃສ່ວ່າ ກໍຄືໃຫຍ່ສົມຄວນຢູ່ທຸກຄົນເອີຍ ອາດຊິໃຫຍ່ກວ່າໂຕນີ້ເນາະນີ້. ນີ້ແຕ້ມທີສອງທຸກຄົນ ທີ່ພານເດືອນເພິ່ນໄປນຳໝາກລາຍເຮັດນະ. ອໍ ຖືວ່າໃຫຍ່ສົມຄວນທຸກຄົນເອີຍ ປະມານ 2 ໂລກວ່າໄດ້ເນາະ. 2 ໂລເຄິ່ງ. ໂອ້ 2 ໂລເຄິ່ງໄດ້ນະ ຫົວໜ້າເພິ່ນວ່າ. ນີ້ຂະໜາດກົກຫາງນີ້ຍັງໃຫຍ່ນະທຸກຄົນ. ນີ້ມາທຽບກັບໂຕທຳອິດເຮົານີ້ ຖືວ່ານ້ອຍນະທຸກຄົນ ແຕ່ວ່ານີ້ກໍໃສ່ໂລໜຶ່ງເນາະ ກໍຖືວ່າເຮົາໝານສອງແຕ້ມພ້ອມກັນທຸກຄົນເອີຍ ໝານຈຸດດຽວກັນເນາະ. ໂອ້ ໝານເຕັມທີ່ເລີຍບາດນີ້ ອອກມາແປັບດຽວກໍຖືວ່າໝານພ້ອມກັນເລີຍສອງໂຕນີ້ ຂະໜາດນຳມົງກຸດນ້ອຍນະ. ແລ້ວມຶງໂດດນຳເຈົ້າຂອງບຳບຳຢູ່ ເອົາໃສ່ ເອົາໃສ່ນາຍພານ. ແນ່ ຫາໃໝ່ລູກ ຫາໃໝ່. ໝໍເກີບນີ້ ນີ້ ເຮົາຈັບປັບ ໝໍກໍຢາກເອົາປຸບໂລດໄດ໋ ໝໍເກີບ ກະປົງໄວ້ບໍ່ເປັນຫຍັງ. ອ່ະ ລຸຍຕໍ່ທຸກຄົນບາດນີ້. ນ້ອງໝາເຮົາກໍຊອກສະໜັ່ນເລີຍນະ ເພາະວ່າເພິ່ນຫາວເນາະ ຄືວ່າໄດ້ໝານສອງແຕ້ມບາງຢ່າງນີ້. ໂອ້ ເພິ່ນຫາວໃຫຍ່ເລີຍນະ. ມາບໍ່ພໍຄາວນະທຸກຄົນ ເຮົາຍ່າງມາແປັບດຽວເນາະ ຈາກຈຸດທີ່ເຮົາໝານເບິ່ງຫັ້ນນີ້ ພໍອີກແລ້ວທຸກຄົນ. ນີ້ຄືນ້ອງໝາເຮົາໄລ່ເຂົ້າຖ້ຳເນາະນີ້ ອີຫຸຍນີ້ແຫຼະທຸກຄົນເອີຍ. ນີ້ມັນໄລ່ເຂົ້າຖ້ຳຫີນນະ. ໂອ້ ຄືວ່າຖ້ຳໃຫຍ່ສົມຄວນນີ້. ໂອ້ ເອົາກະຖືກເລີຍ ໝໍຫຸຍບໍ່ຍອມອອກມາ. ຫຸຍ ເບິ່ງ ເບິ່ງ ເບິ່ງແດ່ເວີຍ ເບິ່ງ ໃຫ້ເຮົາເບິ່ງແດ່. ນີ້ ວ່າຊິສ່ອງເບິ່ງນ້ອງໝາເຮົາກໍບໍ່ໃຫ້ສ່ອງນະທຸກຄົນເອີຍ. ໂອ້ ຜູ້ ຄືອີຫຸ້ຍເນາະ ໝຸ່ນໃຫຍ່ເລີຍນະ. ແຕ່ວ່າທີມງານເຮົາສ່ອງເຫັນເດີທຸກຄົນ ພວກເຮົາຊິຄອງເບິ່ງເນາະ ຄັນວ່າມັນຊິໄດ້ນະ ຊິລອງຄອງເບິ່ງທຸກຄົນເອີຍ. ຄອງມັນໄດ້ຫຼືບໍ່ແຫຼະນີ້ຮະ ໄມ້ສັ່ນໂພດບໍ່ຈັກເຮີ້ຍ. ບໍ່ເຖິງບໍ່? ບໍ່ສັ່ນນະ ບໍ່ສັ່ນ. ໝາກໍຢັນເປັນຢັນເນາະ. ເອົາເປັນບໍ່ໄດ້ກໍຈຳເປັນຕ້ອງໄດ້ຈັບຕາຍ. ເອົາເຕັມທີ່ເລີຍເນາະ. ຂໍແຕ່ມັນໄດ້ນະ ນາຍພານ. ດີກວ່າບໍ່ໄດ້ເດ້. ແມ່ນໆ ເອົາ ເບິ່ງໆ ລູກເບິ່ງ ໄປຫາໃໝ່ພຸ້ນນະ. ຂະຫຍັບແລ້ວ ຂະຫຍັບແລ້ວ. ໂອ້ ໂອ້ ໃກ້ແລ້ວເວີຍ. ຂະຫຍັບແລ້ວ ນີ້ ຟັງສຽງກວດໂດດ. ຍິງໄປທາງໃດ? ໂອ້ ໂອ້ ນີ້ ໂອ້ ໄລ່ຈົບເຈື່ອເວີຍ. ມາແລ້ວ ມາແລ້ວທຸກຄົນເອີຍ ນີ້. ໂອ້ ຖືວ່າໃຫຍ່ເຕີບນະ ໃສ່ປະມານໂລໜຶ່ງບວກລົບເນາະ ຫຼືໂລ 1 ໂລ 2 ໄດ້ນະນີ້. ໂອ້ ເພື່ອຊິໄດ້ໂຕນີ້ກໍສົມຄວນທຸກຄົນ ໃຊ້ເວລາເປັນຊົ່ວໂມງພຸ້ນນະນີ້. ຄືພານໃຫຍ່ເພິ່ນກໍຈັດເຕັມທີ່ເລີຍເນາະ ເພິ່ນຄອງນະ ຄອງບໍ່ອອກນະ ເພິ່ນກໍໄດ້ຈຳເປັນເອົາໄມ້ແທງເອົາເນາະ ແທງແລ້ວກໍດຶງເອົານຳທຸກຄົນ ຈັ່ງໄດ້ເນາະ. ນີ້ ຖືວ່າແຕ້ມທີສາມຂອງໝູ່ເຮົາມື້ນີ້ ມານີ້ລະທຸກຄົນເອີຍ ແຕ້ມນີ້ກໍຖືວ່າສົມຄວນ. ໄປ ລຸຍຕໍ່ທຸກຄົນ ບາດນີ້ ຄົວໄປເລື້ອຍໆເນາະ ຈົນຮອດທ່ຽງພຸ້ນແຫຼະ ຫຼືວ່າຕອນບ່າຍເຮົາຈັ່ງຊິອວຍກັບທັບນະ ເພາະວ່າທີມງານເຮົາກໍຊິລົງເມືອນຳເນາະ. ບາງເທື່ອມັນໝານເພີ່ມທຸກຄົນເອີຍ ຫາໄປເລື້ອຍໆ ຄືນີ້ເຮົາກໍໝານສາມແຕ້ມນະ ກໍຖືວ່າສົມມາພາຄວນທຸກຄົນ. ເຮົາກໍມາຮອດຖ້ຳແຕະແລ້ວທຸກຄົນ ຄືຖ້ຳໃຫຍ່ນະນີ້ ໂອ້ ໂອ້ ຄວາມສູງເນາະ ມັນເປັນໜ້າຜາເລີຍ. ແຕ່ວ່າຫຼາຍປີກ່ອນເຮົາກໍເຄີຍມາພັກຢູ່ນີ້ແຫຼະ ພັກຢູ່ກັບພານປ່ານີ້ກໍບໍ່ແມ່ນທຸກຄົນ ແຕ່ກີ້ເຮົາກໍເຄີຍຮ່ວມງານກັບເພິ່ນເນາະ ແຕ່ 3-4 ປີກ່ອນນະ. ແຕ່ດຽວນີ້ເຮົາກໍບໍ່ໄດ້ຄ່ອຍຂຶ້ນມາ ຊ່ວງ 2 ປີ ເຮົາກຳລັງມາຂຶ້ນມາປີກາຍນີ້ທຸກຄົນເອີຍ ກັບທີມງານຄົນຫາກິນເຮົານີ້ແຫຼະ. ຖືວ່າຖ້ຳນີ້ໃຫຍ່ນະທຸກຄົນ ນີ້ ໂອ້ ກວ້າງຂະໜາດທຸກຄົນ ຜູ້ ຄວາມກວ້າງຄວາມໃຫຍ່ ໂອ້ ຄວາມສູງນີ້ບໍ່ໃຫ້ເວົ້າທຸກຄົນ. ນີ້ມັນກໍເປັນຖ້ຳເງືອບອອກມາເນາະ ແຕ່ວ່າຫຼັກໆ ຄັນພານປ່າເພິ່ນມາພັກຢູ່ນີ້ນະ ຄືແຕ່ລະປີກໍເນາະ ແຕ່ເພິ່ນບໍ່ທັນມີຖຽງທຸກຄົນເອີຍ ເພິ່ນກໍຊິໃຊ້ພື້ນທີ່ນີ້ແຫຼະ ຫຼືວ່າຖ້ຳຕົວນີ້ເນາະ ເປັນໝ່ອງພັກເຊົາ ໝ່ອງທຳມາຫາກິນຂອງເພິ່ນກໍແມ່ນນະທຸກຄົນ ເພິ່ນມາພັກຢູ່ນີ້. ແຕ່ວ່ານີ້ກໍເປັນຖ້ຳໜຶ່ງທີ່ວ່າເພິ່ນນີ້ໃຊ້ປະຈຳນະ ໃຊ້ງານເນາະ ຄືວ່າຢູ່ນີ້ແຫຼະວ່າຊັ້ນຊະ ຈົນໄດ້ສາຍາວ່າຖ້ຳພານປ່ານະທຸກຄົນ ຄືແຕ່ກີ້ເນາະ. ນີ້ ນັ່ງພັກຜ່ອນກ່ອນທຸກຄົນ ຈັກເລັກຈັກນ້ອຍເນາະ ຄືເຮົາຍ່າງມານີ້ກະຖືວ່າກະໄກສ່ຳໜຶ່ງທຸກຄົນເອີຍ. ຕອນນີ້ກະຖືວ່າໃກ້ຊິ 11 ໂມງແລ້ວທຸກຄົນ 10 ໂມງກວ່າໆເນາະ. ມາຮອດຖ້ຳຕົວນີ້ລະ ຄືເຫັນທີມງານເກົ່າທຸກຄົນເອີຍ ຄືແຕ່ກີ້ເຮົາກະຮ່ວມທາງກັນກັບພານປ່າ ແລ້ວກະພານທອງແທ້ນຳນະທຸກຄົນ ແຕ່ຫຼາຍປີກ່ອນນະເນາະ. ພານທອງແທ້ນີ້ກະຄືວ່າແຫຼະ ເດີນທາງນຳກັນກະ 6-7 ປີແລ້ວທຸກຄົນເອີຍ. ແຕ່ວ່າມື້ນີ້ນີ້ເພິ່ນອາດຊິຂຶ້ນມານະ ເພາະວ່ານັດກັນໄວ້ກັບເຮົາແຕ່ວານນີ້ເນາະ ແຕ່ວ່າເພິ່ນບໍ່ໄດ້ມານຳເຮົາວານນີ້ ເພິ່ນວ່າເພິ່ນຖ້າຂີ່ລົດຈັກເຮົາໂດຍສາຍດຽວນະວານນີ້. ຄືມື້ນີ້ເພິ່ນຊິມາຢູ່ດອກເນາະ ບໍ່ແນ່ລະເພິ່ນອາດຊິມາຮອດທັບແລ້ວກໍມີ. ໂອ້ ອີຫຸ້ຍນຳຫຼັງ. ເອົານ້ຳໄປກິນນຳທາງກ່ອນທຸກຄົນ ເພາະວ່າເຮົາໄປນີ້ມັນບໍ່ມີນ້ຳກິນເນາະ ມັນຊິມີເປັນຈຸດເປັນຈຸດແນວນີ້ແຫຼະ ພໍໄດ້ກິນແຕ່ນ້ຳໂບກມັນທຸກຄົນເອີຍ. ຄືຊ່ວງນີ້ຝົນກໍບໍ່ຄ່ອຍຕົກເນາະ ຖືວ່າແຫ້ງແລ້ງຄັກນະ. ໂອ້ ບັກຫຼາຍເຮົາຢູ່ເບື້ອງນັ້ນທຸກຄົນ ນີ້ຄືມັນໂດດລົງນີ້ເລີຍນະ ມັນເປັນຈ້າຍໜ້າຜາເນາະ. ສົງໄສມັນເຫັນແມງກາກແລ້ວ ແລ່ນຢູ່ລຸ່ມນະ ແລ້ວມັນໂດດລົງໄປ. ໂອ້ ຖືວ່າໄກເຕີບນະ ໝ່ອງມັນເຮົາທຸກຄົນ. ມັນເປັນຖ້ຳຫີນນະ. ປາໂທ້ ທຸກຄົນ ໂອ້ ຄືຊິເປັນຖ້ຳໝ່ອງຫຼັງນ້ຳເນາະ. ໂອ້ ມັນເປັນຖ້ຳເປັນຫີນງືບໃຫຍ່ແຮງດີນະ. ໂອ້ ບັກຫຼ້າຢູ່ລຸ່ມພຸ້ນນະທຸກຄົນ ນີ້ ເອີ້ນເທົ່າໃດກໍບໍ່ຍອມອອກມາເນາະ. ໂອ້ ຄືວ່າມັນເປັນຖ້ຳເລິກທຸກຄົນເອີຍ ມັນເປັນເຜືອກໃຫຍ່ເນາະ. ໂອ້ ເຫົ່າໃຫຍ່ເລີຍນະ ບໍ່ໄດ້. ໂອ້ ມັນເປັນງືບພະດານຫີນໃຫຍ່ນະທຸກຄົນ. ຄວາມຍາວນີ້ບໍ່ໃຫ້ເວົ້າເນາະ ໂອ້ 10 ກວ່າແມັດ ຫຼືວ່າ 20 ປາຍແມັດນະ ຄວາມຍາວນີ້. ບໍ່ຄືດອກທຸກຄົນເອີຍ ໂຕນີ້ ເພາະວ່າແຍງຫາຈັ່ງໃດກໍບໍ່ເຫັນ ເພາະວ່າທີມງານເຮົາເຫັນມັນໝຸ່ນເຂົ້າໃນເລີຍເນາະ ມັນໝຸ່ນໄປຕາມເດີມເລີຍ. ມີແຕ່ໝາກຫຼ້າຫັ້ນແຫຼະນີ້ ຍັງເຫົ່າເດີ ບໍ່ຍອມອອກມາ. ບໍ່ໄດ້ຊ້ຳທຸກຄົນເອີຍ ໂຕນີ້. ໂອ້ ຄືວ່ານ້ອງໝາເຮົາກໍພະຍາຍາມສຸດຄວາມສາມາດແລ້ວເນາະ ຄືໝາກຫຼ້າກໍອອກມານະ ເຮັດຈັ່ງໃດກໍບໍ່ໄດ້ ເພາະວ່າມັນເປັນຖ້ຳເລິກແຮງນະ. ຄືວ່າໂຕນີ້ກໍເປັນໂຕທີສີ່ທຸກຄົນເອີຍ ທີ່ເຮົາພໍ້ເນາະ ແຕ່ກໍບໍ່ໄດ້ທຸກຄົນ ຄືໄດ້ແຕ່ສາມໂຕແລກທີ່ເຮົາໝານເດັ່ນຕິດເລີຍເນາະ. ໄປ ມີແຕ່ໄປຫາເອົາໂຕໃໝ່ທຸກຄົນ ວ່າມັນຊິເຈັດສວຍເພັ່ນງ່າຍເດ້ນີ້ເນາະ ເພື່ອເຮົາກັບທັບກັບຫຍັງ ມັນກໍຢ້ານມັນບາຍທຸກຄົນ ເພາະວ່າທີມງານເຮົາຊິກັບຫັ້ນແຫຼະ ກັບບ້ານຄືວ່າເນາະ. ອໍ ໂທ້ ທຸກຄົນເອີຍ ໂອ້ ນີ້ກໍເປັນຮ່ອງເຕີຍເນາະ ຄືຕົ້ນສູງແຮງອີ່ຫຼີນະ. ເຮົາເຄີຍເຫັນແຕ່ປະມານ 5-6 ແມັດນະ ຄວາມສູງຕົ້ນເຕີຍ ແຕ່ວ່າຈຸດນີ້ນີ້ ໂອ້ ສູງຄັກອີ່ຫຼີທຸກຄົນ. ໂອ້ ມີລາວໆປະມານ 10 ແມັດ ຫຼື 10 ກວ່າແມັດ ຄວາມສູງຂອງມັນ. ໂອ້ ສູງຄັກອີ່ຫຼີທຸກຄົນ. ໂອ້ ຄືວ່າເປັນປ່າໃຫຍ່ນະນີ້ ເປັນກໍເປັນກໍເລີຍເນາະ. ນີ້ກໍອີກກໍໜຶ່ງ. ຄວາມສູງເພິ່ນນີ້ບໍ່ໃຫ້ເວົ້າເລີຍ. ໂອ້ ງາມທຸກຄົນເອີຍ ຂຽວກຸ້ມຢູ່ ແຕ່ວ່າໝາກບໍ່ຄ່ອຍມີນະ ເພາະວ່າຊ່ວງນີ້ໝາກມັນກໍຄືວ່າມັນຢາກເບິດແລ້ວເນາະ ມັນເບິດຊຸດມັນກໍບໍ່ແມ່ນທຸກຄົນ ຄືວ່າເບິດລະດູການຂອງໝາກມັນ ມີກໍສ່ວນໜ້ອຍ ໝາກນ້ອຍໆຢູ່ເບື້ອງນະ. ນີ້ຄືຊຸມນີ້ແມ່ນບໍ່ມີໝາກເລີຍນະນີ້. ໂອ້ ມາໄດ້ເບິ່ງນະທຸກຄົນເອີຍ. ຈັກວ່າມັນໄດ້ຫຍັງເນາະ ເທື່ອມັນໄດ້ແມງກາກໍບໍ່ຈັກ. ໝໍໄລ່ໄດ້ນະທຸກຄົນ ບາງຢ່າງນີ້ໄລ່ແລ້ວກໍມິດເນາະ. ຈັກວ່າຂຶ້ນຕົ້ນໄມ້ຫຼືວ່າຈັ່ງໃດ ໝໍໄລ່ເຂົ້າມາໃນນະ ໄລ່ນຳບໍ່ທັນທຸກຄົນ ເພາະວ່າບັກຫຼ້າມັນຂົ້ວໄກນະ. ນີ້ ຈະໄດ້ເຮີ້ຍ ໝໍນີ້ ໂອ້ ບໍ່ທັນທຸກຄົນເອີຍ. ມັນໄລ່ຢູ່ເທິງພຸ້ນ ແລ້ວມັນແລ່ນລົງມາແລ້ວ. ໂອ້ ແລ່ນຈົນເມື່ອຍທຸກຄົນ. ບັກຫຼ້າມັນໄລ່ເນາະ ແລ້ວກະກັບນ້ອງໝາຫຼາຍໂຕແຫຼະ ກະຍັງບໍ່ແນ່ໃຈວ່າມັນໄລ່ຫຍັງນະ. ໂອ້ ມັນແລ່ນຂຶ້ນໄປເທິງ ບາງເທື່ອກະອາດຊິແມ່ນແມງກາກທຸກຄົນ ຫຼືວ່າກະແຕເນາະ ເພາະວ່າເຮົາກະບໍ່ເຫັນນະ ມັນຮົກທາງເທິງ. ນີ້ກະຖືວ່າທ່ຽງແລ້ວທຸກຄົນ ເຮົາກະຊິໄດ້ອວຍກັບທັບພຸ້ນແຫຼະເນາະ. ຄືເຮົາມາຮອດນີ້ກະຄືຈ່າຍພູມັນທຸກຄົນ ເຮົາລົງໄປນີ້ກະຖືວ່າບໍ່ໄກນະທັບເຮົາ ຊິອວຍກັບທັບພຸ້ນແຫຼະ ເພື່ອວ່າທີມງານເຮົາມາເນາະ ຄືພານທອງກັບຜົວໃຫຍ່ຈ້ອຍເພິ່ນວ່າຊິຂຶ້ນມາມື້ນີ້ນະ. ແລ້ວເຮົາຊິເມືອແຕ່ງຢູ່ຄົວກິນທຸກຄົນ ແລ້ວກະທີມງານເຮົາຊິລົງກັບບ້ານນີ້ເນາະ ຄືຫົວໜ້າໃຫຍ່ກັບພານເດືອນນີ້ແຫຼະ ກິນເຂົ້າກິນນ້ຳແລ້ວເພິ່ນກະຊິກັບບ້ານນະ. ຢ້ານມັນອັນນັ້ນເນາະ ມັນບ່າຍໂມງ ບ່າຍ 2 ໂມງ ຢ້ານມັນຄ່ຳນຳທາງເພິ່ນວ່າ. ໄປກັບທັບທຸກຄົນ ບາດນີ້ຍ່າງຢູ່ລານຢູ່ຫຍັງກະຖືວ່າຊິແດດແຮງ ກະຖືວ່າເຢັນດີນະທຸກຄົນ. ນີ້ລົມບ່ອຍໆຢູ່ເນາະ ຖືວ່າເຮົາຍ່າງຢູ່ກາງແຈ້ງ ກະຖືວ່າກະບໍ່ຮ້ອນປານໃດທຸກຄົນ ເພາະມັນລົມຂະໜາດນະນີ້. ຖືວ່າຕົກຊ່ວງທ່ຽງນີ້ ຄືວ່າລົມອອກດີທຸກຄົນເອີຍ. ຄືວ່ານີ້ເຮົາຍ່າງນີ້ກະຢູ່ລານພູມັນນະ ຖືວ່າເປັນລານໃຫຍ່ອີກລານໜຶ່ງເນາະ. ນີ້ກວ້າງຂະໜາດທຸກຄົນເອີຍ ຄືວ່າໂລ່ງແຮງນະ ລານນີ້ກະດີເນາະ. ແລະເຮົາກະໃກ້ຊິຮອດທັບແລ້ວທຸກຄົນ. ນີ້ວິດລານນີ້ໄປກະຄືວ່າຮອດທັບເຮົານະ ຫຼືວ່າຖຽງນານ້ອຍເນາະ. ໂອ້ ມາຮອດຖຽງນານ້ອຍແລ້ວທຸກຄົນເອີຍ. ໂອ້ ຄືວ່າບໍ່ເຫັນທີມງານເນາະ. ນີ້ພານທອງຄືຊິບໍ່ທັນມານະ ເຮົາຄິດວ່າເພິ່ນມານະ ຄືບໍ່ເຫັນທຸກຄົນ. ອາດຊິມາແລ້ວ ແຕ່ບໍ່ທັນຮອດເນາະ. ນີ້ ອໍ ຈົນທ່ຽງກວ່າໆທຸກຄົນເອີຍ. ໂອ້ໂທ້ ມີແຕ່ຮອຍຕີນງົວທຸກຄົນ ຄືງົວເຂົ້າມາເນາະ ມາຖຽງເຮົາ ເພາະວ່າເຮົາບໍ່ຢູ່ບັງຫັ້ນ. ໂອ້ ກຳເບິດຖີບນະ. ໂອ້ຍ ມາແຕ່ໄປຄົວທຸກຄົນເອີຍ ເບິດເລີຍຜັກບົວເຮົາປູກວານນີ້. ມື້ເຊົ້ານີ້ຫົດນ້ຳຍັງງາມບໍ່ງາມເນາະ. ມັນຢຽບໝຸ່ນມິນເບິດນະ. ໂອ້ ແຕ່ຊິຫຼາຍ. ໂອ້ໂຫ ສິ່ງຂອງສິ່ງໄຄກໍບໍ່ໄດ້ຍັງທຸກຄົນ. ໂອ້ ວ່າທີມງານເຮົາວ່າຊິເຮັດຮົ້ວຢູ່ນະ ແຕ່ວ່າເຮົາກໍບໍ່ທັນມີເວລາເຮັດເນາະ. ຄືງົວມັນເຂົ້າມາ ໂອ້ ຢຽບຖອນເບິດນະນີ້. ຕົ້ນນີ້ກໍຈົນລົ້ມທຸກຄົນ. ໂອ້ ນີ້ ຕົວນາຍຄັກຄືຜັກຫອມນີ້ນະ ມັນຢຽບໝຸ່ນເບິດນີ້. ນີ້ ຖອນເບິດທຸກຄົນເອີຍ. ນີ້ ມາຮອດຖຽງຮອດຫ້າງແລ້ວທຸກຄົນເອີຍ. ເຮົາກໍມາສະຫຼຸບຜົນງານລວມເຮົາເນາະ ຄືໄດ້ສາມແຕ້ມນະມື້ນີ້. ກໍຖືວ່າແຕ້ມໃຫຍ່ນີ້ແຕ້ມໜຶ່ງທຸກຄົນນີ້ ຖືວ່າໃຫຍ່ສົມຄວນເນາະ. ຜູ້ ໝູ່ກົກຫາງທຸກຄົນເອີຍ ຍັງບັກໃຫຍ່ມັນ. ສ່ວນສອງແຕ້ມທີ່ເຫຼືອນີ້ກໍຖືວ່າໃຫຍ່ເຕີບນະນີ້ ແຕ່ວ່າຢູ່ໃນປະມານໂລໜຶ່ງບວກລົບເນາະ ນີ້ສອງແຕ້ມນີ້. ແຕ່ວ່າແຕ້ມຕົວໃຫຍ່ຕົວນີ້ນີ້ປະມານ 2 ໂລເຄິ່ງທຸກຄົນເອີຍ. ຖືວ່າເຮົາໄປຫາຢູ່ຫາກິນທ່ຽວນີ້ກໍຖືວ່າໝານສົມມາພາຄວນທຸກຄົນ ກໍພໍໄດ້ຢູ່ໄດ້ກິນເນາະ. ມີແຕ່ເຮົາຊິມາສືບຕໍ່ວຽກງານຄືເຜົາ ແລ້ວກະແຕ່ງຢູ່ຄົວກິນແຫຼະທຸກຄົນເອີຍ. ນີ້ ຫົວໜ້າໃຫຍ່ເພິ່ນວ່າຊິແກງເນາະ. ນີ້ ເຮົາກໍຊິເອົາໄປເຜົາໄປຫຍັງແຫຼະທຸກຄົນ. ແໝ່ ເຈົ້າບໍ່ໄດ້ໄວ້ເທິງບໍ່? ບໍ່ ຈັກຢູ່ໃສລະ ຄົງບໍ່ໄດ້ເອົາໄປ ວ່າເອົາໄວ້ໃນຫັ້ນແຫຼະ ບໍ່ເຫັນໃນຫັ້ນ. ໂອ້ ແມ່ນເນາະ. ນີ້ ແມງກາບເຮົາກໍເຜົາແລ້ວຮຽບຮ້ອຍທຸກຄົນ. ຄືເຮົາເຜົານີ້ສອງແຕ້ມເນາະ ຄືອີກແຕ້ມໜຶ່ງພານເດືອນເພິ່ນໄປເຜົາທຸກຄົນ. ເພາະວ່າກໍແບ່ງກັນເຮັດເນາະ ວຽກງານກໍຄືວ່າພາກັນຫິວເຂົ້າແລ້ວນະ. ນີ້ກໍປະມານ 12 ໂມງກວ່າໆແລ້ວ ຄືພານໃຫຍ່ເພິ່ນກໍໜຶ້ງເຂົ້າທຸກຄົນ. ນີ້ ແຕ່ວ່າທີມງານເຮົາກໍຄືວ່າໄດ້ຊ່ອຍກັນເບິດວຽກງານນີ້ທຸກຄົນ. ໂອ້ ນ້ຳມັນມັນພວງໃຫຍ່ດີເຮີ້ຍ. ໂອ້ ໂອ້ ເຄື່ອງໃນຖືວ່າເຕັມເລີຍໂຕນີ້ ສົມຄວນເນາະ. ແມ່ໄຂ່ບໍ່ເລະ? ແມ່ໄຂ່ເຮີ້ຍ ນີ້ ໄຂ່ກຳລັງຊິຊ້ຳໝາກບີ. ນັບເບິ່ງຈັກໜ່ວຍ 8 10 12 ປັນກັນມັນຄູ່ເດີ 13 ໜ່ວຍເວີຍໂຕນີ້. ເຮົາຍຳ ຫຼືວ່າຕັດຕອນແລ້ວແລ້ວນະທຸກຄົນ. ໂອ້ໂທ້ ຄືວ່າເຕັມຈານເລີຍເນາະ. ໂອ້ ກໍຊິມີຫຼາຍຢ່າງທຸກຄົນເອີຍ. ນີ້ ມີໄຂ່ ໂອ້ ໄຂ່ໂຕນີ້ຖືວ່າໄຂ່ໃຫຍ່ນະທຸກຄົນ. ນີ້ ສອງ ສີ່ ຫົກ ແປດ ແປດໜ່ວຍເນາະ ສະເພາະໄຂ່ໃຫຍ່. ນີ້ ມີໄຂ່ ແລ້ວກໍມີຕັບ ພວກເຄື່ອງນອກເຄື່ອງໃນ ນ້ຳໝູກນ້ຳມັນ ມັນຄົບຊຸດເລີຍທຸກຄົນ. ນີ້ ເນື້ອມັນກໍຂາວຈົນຟູນເລີຍນີ້. ປາໂທ້ ເຕັມຈານບັກໃຫຍ່ເລີຍທຸກຄົນ. ໂອ້ໂທ້ ຄືເຮົາເຮັດກິນນີ້ໂຕດຽວນະທຸກຄົນ ຄືແມງກາບເຮົາສາມໂຕນະເນາະ ແຕ່ວ່າເຮົາເຮັດກິນນີ້ໂຕດຽວ ແຕ່ວ່າອີກສອງໂຕຫັ້ນ ຄືຫົວໜ້າໃຫຍ່ເພິ່ນຊິເອົາລົງກັບບ້ານທຸກຄົນ ເພາະວ່າເພິ່ນຊິເມືອກັບພານເດືອນເນາະ ກໍຊິເມືອແບ່ງພຸ້ນແຫຼະ ໃຫ້ຄອບຄົວກິນຢູ່ບ້ານພຸ້ນທຸກຄົນ ເພາະວ່າເຮົາຊິຢູ່ຕໍ່ນະກັບພານໃຫຍ່ສອງຄົນເນາະ. ແຕ່ວ່າສຳລັບເຄື່ອງໃນມັນນີ້ແມ່ນສາມໂຕທຸກຄົນ ເຄື່ອງໃນສາມໂຕ ແຕ່ວ່າເນື້ອມັນໂຕດຽວ. ໂອ້ ຫຼາຍໆສົມຄວນທຸກຄົນເອີຍ. ນີ້ ທີ່ສອງໂຕທີ່ເຫຼືອນະ ທີ່ເຮົາວ່າຫົວໜ້າໃຫຍ່ຊິເອົາລົງກັບບ້ານທຸກຄົນ ຄືຫັ່ນເປັນຊິ້ນເນາະ ຄືເຕັມກະຊາມເລີຍທຸກຄົນ. ນີ້ ເພາະວ່າມັນໂຕໃຫຍ່ນະນີ້ ຄືໂຕ 2 ໂລເຄິ່ງນຳທຸກຄົນນີ້. ໂອ້ ຖືວ່າເຕັມທີ່ເລີຍທຸກຄົນເອີຍ ເຕັມກະຊາມເລີຍເນາະ. ນີ້ກໍອີກສອງໂຕນະ ທີ່ວ່າທີມງານເຮົາໝານວານນີ້ແຫຼະ ຄືພານໃຫຍ່ກັບຫົວໜ້າໃຫຍ່ ແລ້ວກໍພານເດືອນເພິ່ນໝານມາແລງວານນີ້ເນາະ ຄືວ່າຕອນຄ່ຳນີ້ ພໍດີນີ້ກໍເຕັມເລີຍນີ້ສອງໂຕ. ນີ້ສຳລັບໂຕທີ່ເຮົາຊິເຮັດກິນນີ້ທຸກຄົນນີ້ ໂອ້ ນີ້ພໍດີເຕັມຈານເລີຍ. ຄືວ່າແນວກິນເຮົານີ້ສົມມາພາຄວນທຸກຄົນເອີຍ ຄືວ່າທ່ຽວໄປເບິ່ງເຊົ້ານີ້ກໍບໍ່ໝານສັດໃຫຍ່ ກໍໝານແມງກາບ ຖືວ່າເຕັມຕອງເລີຍເນາະ ຜູ້. ແຕ່ວ່າທີມງານກໍມາແລ້ວທຸກຄົນ ຜູ້. ໄປ ພິ່ນມາຮອດເບິ່ງຫັ້ນນະ ພໍດີມາທັນພາເຂົ້າພໍດີ ຄືພານທອງກັບພານເປົາ ແລ້ວກະພໍ່ໃຫຍ່ຈ້ອຍເນາະ. ໂອ້ ເພິ່ນກຳລັງມາຮອດພໍດີ ທັນພາເຂົ້າທຸກຄົນ ພໍດີໄດ້ກິນເຂົ້າຮ່ວມກັນເລີຍນະ. ນີ້ ຈັ່ງໃດ ກຳລັງມາຮອດ ກຳລັງມາຮອດເດ້ນີ້. ໂອ້ ວ່າຊິຂຶ້ນມາພ້ອມກັນ ບັດນີ້ບໍ່ໄດ້ມາ ຄາວຽກບໍ່? ຄາວຽກ ຄຸມ ໂອ້ ຄຸມຫຍ້າບໍ່ແລ້ວ. ຄິດວ່າຕົ້ມສ່ຽວນະ ສ່ຽວລະກຽມເຄື່ອງກຽມຂອງ ໂທໄປວ່າບໍ່ໄດ້ຂຶ້ນ. ຫົວເກງທ້ອງ. ພານເປົາກະໄດ້ມາພ້ອມເພິ່ນເນາະ. ເອົາໆ ບໍ່ເປັນຫຍັງ. ເປັນຈັ່ງໃດ? ຮະ? ເມື່ອຍຢູ່ບໍ່ ມາຮອດໃໝ່ໆ? ໂອ້ຍ ເມື່ອຍ ໂອ້ຍ ຍ່າງຂຶ້ນຮອບນີ້ຫະ ຖືວ່າເມື່ອຍແຮງຂະໜາດ ແລ້ວກະເຈ້ຍເຂົ້າສານໜັກ. ກະຍັງໂຊກດີໄດ໋ ໝູ່ເຈົ້າໄດ້ຂີ່ລົດມາເນາະ. ແມ່ນ ຂີ່ລົດມາກະຍັງ ຂ້ອຍຍ່າງເຕັມຕ້ອງເລີຍວານນີ້. ບໍ່? ຜູ້ດຽວບໍ່? ຜູ້ດຽວ. ບໍ່ພໍບໍ່ສອງຫາງ? ບໍ່ພໍ ກະໄດ້ຍິນແຕ່ເຂົາວ່າ ຖືວ່າເມື່ອຍກະບໍ່ເປັນຫຍັງ ຖືວ່າຂ້ອຍ ໂອ້ ໄດ້ກິນແນວແຊບຄືນນີ້. ໂອ້ຍ ກິນຫຍັງແຫຼະ? ຊອຍຈຸໜັງກອບໝາກເບີຄືນນີ້ ຈົນເຕັມອີ່ມ. ໂອ້ຍ ກະເຫຼືອຢູ່ເດັກນ້ອຍຜູ້ເພິ່ນຍ່າງຊີ້. ນີ້ ພໍ່ໃຫຍ່ຈ້ອຍມາກະບໍ່ໄດ້ຢູ່ຊື່ໆ ທຸກຄົນເອີຍ. ໂອ້ ທຳຄວາມສະອາດທັນທີເລີຍ. ໂອ້ຍ ເປັນຈັ່ງໃດ ພັກຜ່ອນກໍຕີມາເມື່ອຍ ໆ. ກ່ອນທຳຄວາມສະອາດກ່ອນຈັກໜ້ອຍແລ້ວຄ່ອຍພັກ. ໂອ້ ຂ້ອຍມີຂ່າວດີຊິບອກເຈົ້າວານນີ້ ເສຍດາຍບໍ່ໄດ້ເອົາເຈົ້າມານຳ. ຂ່າວແນວໃດ? ໂອ້ຍ ທີມງານໝານໝູຄືນນີ້. ຮະ? ທີມງານໝານໝູຄືນນີ້. ບໍ່? ແຕ່ໂຕບໍ່ໃຫຍ່ປານໃດ ພໍດີຂ້ອຍໄດ້ຊອຍຈຸໜັງກອບເຕັມທີ່ເລີຍຄືນນີ້. ປະມານຈັກໂລ? ໂອ້ 10 ໂລໄດ້ນະ ນ້ອງໝາເຮົາເຮັດ. ນ້ອງໝາຈັດໃຫ້ວານນີ້. ອ່ະ ບໍ່ເປັນຫຍັງ ມາຮອດກະ ເຮົາອາດຈະມີໂອກາດໝານຕໍ່ໄປຢູ່ດອກ ເພາະຢູ່ຫຼາຍວັນເນາະ. ນີ້ແດນເຮົາກະແກງນະທຸກຄົນເດີ ແກງໃສ່ໃບກະໂພດປ່າບໍ່ພຸ້ນນະ. ໂອ້ ຄືຊິແຊບເນາະ. ຂ້ອຍບໍ່ເຄີຍກິນຈັກເທື່ອ ຊິລອງກິນເບິ່ງ ຫົວໜ້າເພິ່ນວ່າແຊບນະ. ມອບໜ້າທີ່ໃຫ້ພານທອງທຸກຄົນ ທີແລກເຊຟກຸ້ງວ່າຊິເຮັດເອງນີ້ເນາະ ແຕ່ວ່າເພິ່ນມາໃໝ່ນະ ຕ້ອນຮັບນ້ອງໃໝ່ໃຫ້ເພິ່ນເຮັດກິນບາດນີ້ທຸກຄົນ. ມາ ມາທຸກຄົນ ກິນເຂົ້ານຳກັນ ແກງແດນເນາະ ໃສ່ໃບກະໂພດປ່າ. ໂອ້ ແຊບຢູ່ນະທຸກຄົນນີ້ ຄືວ່າສອງຖ້ວຍເຕັມເລີຍນະ ເພາະວ່າມັນກະເຕັມໝໍ້ໃຫຍ່ເນາະ. ໃຜວ່າບໍ່ແຊບຄືຊິ ແຕ່ວ່າເຮົາໄປມາມື້ນີ້ກະໝານທຸກຄົນເອີຍ. ນີ້ ພໍດີແກງຖ້າທີມງານເລີຍ. ເອົາ ກິນ ກິນ ກິນ. ມາເມື່ອຍໆ ກິນເຂົ້າແຊບຢູ່ບໍ່ພານເປົາ? ຈັດເຕັມທີ່ເລີຍ. ເອົາ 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 ຫຼາຍເນາະ. ມາ ເອົາ ກິນໄດ້ພານເດືອນ ກິນແລ້ວກໍກັບບ້ານເນາະ. ພານເດືອນກິນເຂົ້າແລ້ວລົງກັບບ້ານທຸກຄົນເອີຍ. ຫ່າງກັນ ສົງໄສມັນລົງພູເນາະ. ວ່າຊິສົດເຢັນໆ ຮ້ອນ ຈະໄດ້ຮ້ອນກ່ອນເວີຍ. ໂອ້ ກໍເລີຍບໍ່ເຢັນຊ້ຳເນາະ. ແລ້ວຈັ່ງວ່າເລີຍບໍ່ເຢັນຊ້ຳ. ເອົາ ກິນໄດ້ພໍ່ໃຫຍ່ຈ້ອຍ ໃຫ້ມັນອີ່ມ ກິນໃຫ້ມັນອີ່ມເດີເຈົ້າຫາ. ມາເມື່ອຍໆ ຈັດເຕັມທີ່ໄດ໋. ຂ້ອຍບໍ່ປານໃດລະຂ້ອຍຫາ ເພາະວ່າຫິວເຂົ້າແຮງ ວ່າຊິກິນຄັກໆກະ ແຕ່ວ່າກິນໜ້ອຍດຽວກະຢາກຢູ່ເນາະ ເພາະວ່າເຮົາກິນສົມໄປເບິ່ງຫັ້ນນະ. ເອົາ ສົດເບິ່ງ. ແມ່ນ ເປັນຈັ່ງໃດ ຄັກບໍ່? ສຸດຍອດເນາະ. ພໍດີໝານແດນຕ້ອນຮັບພໍ່ໃຫຍ່ຈ້ອຍເລີຍທຸກຄົນ. ເອົາສະເຕີນະໃຫ້ມັນ ຄືວານນີ້ເນາະ ພານໃຫຍ່ກັບຫົວໜ້າໃຫຍ່ກັບໝານໝູນະ ຕ້ອນຮັບເຮົາເນາະ. ວານນີ້ຄືວ່າຈັດເຕັມທີ່ ມື້ນີ້ໝານແດນຕ້ອນຮັບພໍ່ໃຫຍ່ຈ້ອຍວານນີ້ເນາະ. ແຂນຍັງເຖິງເສີຍ ມັນໂດດແກງນຳມະເກີບເນາະ ໂດດສູງ. ເມື່ອນີ້ບໍ່ຕ້ອງໃຫ້ມັນຂຶ້ນພູເດີລູກເອີຍ ຈົດຊື່ມັນເຂົ້ານັກກິລາໂດດສູງໂລດ. ເຫັນບໍ່ທີ່ມາອັນເຂົາໄປປະກວດກະໂດດສູງຂ້າມຫ້ວຍຂ້າມ ກິນເຂົ້າອີ່ມແລ້ວໃຊ້ວ່າຊິສູນ ວ່າຊິສູນແລ້ວ ເຫັນໜ້າສ່ຽວແລ້ວກໍບໍ່ຢາກສູນໃສ່ດອກ. ໂອ້ຍ ເພາະວ່າເວົ້າໄດ້ຊື່ໆແຫຼະ ຂ້ອຍຄົນໃຈດີ ມັນສູນໃຫ້ໝູ່ບໍ່ເປັນດອກ. ເກັ່ງແຕ່ປາກຊື່ ໆ ເກັ່ງແຕ່ປາກ. ຄົນຮ້າຍຄົນບໍ່ເປັນກໍແນວນີ້ແຫຼະ ຈະເຮັດຈັ່ງໃດ. ບັງເພື່ອນບໍ່ໄດ້ຄືເພື່ອນເນາະ. ເພື່ອນບໍ່ເວົ້າເພື່ອນນີ້ ບັດທ້າຍແມ່ເຖົ້າ ແມ່ເຖົ້າຈະມາຫາຊື້ປຸຍບ້ານ ຢ້ານຄົງຫາຍແລ້ວວ່າ. ແມ່ນບໍ່ແລະນາຍພານ? ຈັກແລ້ວ ຄືຈະບໍ່ທັນໄດ້ເວົ້າກັບແມ່ເຖົ້າຈັກເທື່ອ. ບໍ່ ມັນຄືຫາ ແນວນີ້ມັນຕ້ອງ ມາກັບໝູ່ກັນໃສ່ຮ້າຍອີກລະ ບໍ່ທັນໄດ້ຮອດໃສ. ລາວວ່າກູຢາກໄດ້ອີ່ຫຼອກ ກູຢ້ານບັກກຸ້ງຕີກູ ລາວວ່າ. ໂອ້ ຢາກໄດ້ເພື່ອນ ສົມຊາຍາອັນດີ ເພື່ອນລັກຫັກຫຼ່ຽມໂຫດອີກແລ້ວ ມາຮອດກໍຫັກຫຼ່ຽມກັນອີກລະ. ທາງນີ້ບໍ່ຮູ້ເລື່ອງຫຍັງເລີຍ. ເບິ່ງກ່ອນມັນເບິ່ງ ຂ້ອຍເລີຍວ່າ ໂອ້ຍ ຄົນຊິໄດ້ເວົ້າໃນໃສ ມັນກໍບໍ່ໄດ້ຄ່ອຍເວົ້າເປັນໃນໃສ. ໝູ່ນ້ອຍຮ້ອງນີ້ເດີ ເວົ້າແມ່ເຖົ້າແມ່ນາ. ແບ່ງເບິ່ງແກ້ວ. ຂ້ອຍບໍ່ເຄີຍດອກຂ້ອຍ. ຂ້ອຍບໍ່ວ່າແລ້ວ ຂ້ອຍບໍ່ໄດ້ຍິນນຳໝູ່ເຈົ້າ ຂ້ອຍຢູ່ໄກໝູ່ເຈົ້າ. ບໍ່ເຄີຍກິນຈັກເທື່ອເລີຍ ກຳລັງລອງເບິ່ງ ແຕ່ວ່າ ແມ່ນຄວາມຫົວໜ້າໃຫຍ່ແຊບສົມຄວນ. ສ້າງຢາຕິບເຂົ້າເລີຍນີ້. ເຈົ້າບໍ່ໄດ້ເຫຼືອມາບໍ່ເຂົ້າ? ສ້າງມາອີກແລ້ວ. ເຈົ້າທຸກບໍ່ເຈົ້າ? ກິນເຂົ້າກິນນ້ຳແລ້ວ ເຮົາກະຊິມາສືບຕໍ່ວຽກງານທຸກຄົນ. ຄືວຽກນີ້ເປັນວຽກເຮັດຮົ້ວນະ ດັນງົວດັນຄວາຍເນາະ ບໍ່ໃຫ້ມັນເຂົ້າມາ. ຄືເບິ່ງຫັ້ນ ເຮົາໄປຂົ້ວນີ້ ມັນເຂົ້າມາ ໂອ້ ຝູງ 40-50 ໂຕທຸກຄົນ ຄືວ່າຝູງໃຫຍ່ເນາະ. ນີ້ ມັນມາກິນເຄື່ອງປູກຂອງຝັງເຮົາກະຫຼາຍທຸກຄົນເອີຍ. ຄືຜັກບົວເຮົາມັນກະກິນນະເບິ່ງຫັ້ນ ແຕ່ວ່າຕອນນັ້ນເຮົາຊິບໍ່ທັນເຮັດເນາະ ເພາະວ່າມັນເປັນຮົ້ວໃຫຍ່ນະ. ເຮົາຊິເຮັດຮົ້ວແບບວ່າແອ້ມຂ້າງຖຽງ ບໍ່ໃຫ້ມັນເຂົ້າຖຽງທຸກຄົນ ເພາະວ່າມັນກິນຕົ້ນໝາກພິກເນາະ. ນີ້ໝາກພິກກຳລັງເປັນຫຼອກນະທຸກຄົນນີ້ ຖືວ່າພໍດີງາມເນາະ ໃກ້ຊິເປັນໝາກແລ້ວນີ້. ຄືຕົ້ນນີ້ໂຊກດີນະ ມັນບໍ່ໄດ້ກິນ ແຕ່ວ່າຕົ້ນນີ້ເນາະ ມັນກິນຈົນຫ້ຽນເບິດນະນີ້. ກະຄືມັນກິນໝາກພິກ ແລ້ວກິນອັນນັ້ນ ພວກສິງຂອກສິງໄຄ ຄືເຫັນນະທຸກຄົນ ຄືມັນກັດສິງໄຄເຮົາທີ່ເຮົາປູກໃໝ່ວານນີ້ເນາະ ມັນກະຖອນໄປຫຼາຍຕົ້ນນະ. ແລ້ວກະຜັກບົວເຮົາ ໂອ້ ມັນກະຢຽບໝຸ່ນມິ່ນເບິດທຸກຄົນເອີຍ. ຜັກບົວກະດັງງາມເນາະ. ຄືໄມ້ນີ້ໝູ່ເຮົາຊິເອົາຢູ່ຝັ່ງນັ້ນທຸກຄົນເອີຍ ຄືຝາກຫ້ອງຝັ່ງນັ້ນເນາະ. ນີ້ເຮົາຊິຂ້າມໄປທາງຂົວນີ້ແຫຼະ ຄືທີມງານເຮົາກະຕັດນຳແລ້ວນະ ມີແຕ່ເຮົາຊິໄປແບກເອົາທຸກຄົນ. ໂອ້ ໄດ້ຈັກຫຼັກເຄີຍ? ສາມລຳ. ໂອ້ ຍັງຢູ່ຕະບະ? ຍັງ ຍັງ ຍັງ. ເອີ ເອົາ ເຮົາຊິໄປເອົາ. ຈັກຫຼັກ? ເອີ ເຮົາແບກຕົວນີ້ໄປກ່ອນ. ນີ້ເຮົາກໍຊິເອົາມາລວມກັນໄວ້ນີ້ທຸກຄົນ ນີ້ ເພາະວ່າຈຸດນີ້ມັນກວ້າງເນາະ. ນີ້ຄືສອງຍ່ານນະ ຕົ້ນໄມ້ຂັ້ນກາງນີ້ ຄືປ່ອງນີ້ເປັນປ່ອງໃຫຍ່ ກໍຊິໃຊ້ໄມ້ຫຼາຍແດ່ເນາະ ສຳລັບປ່ອງຈຸ້ມນີ້. ຕົວນີ້ສາມຫ້າວພໍດີ ເອົາມາເທື່ອລະອັນເດີ ຫຳຈານຕົກກໍດີ. ມັນຈະຕັດເຈ້ຍຖິ້ມເລີຍ. ເຮັດຂ້າວເລີຍ. ຕະປູນີ້ ຕະປູຫົກ ຕະປູໂຕຂ້ອຍຊື້ມານະ ຄັກບໍ່ຄັກ ປູແປກກັບຕະປູ 10. ມັນບໍ່ເຫັນເຂົາ. ໂອ້ຍ ນີ້ກໍມີຕະປູ. ໂອເຄ ເອົາໃສ່ອີກຫ້າວໜຶ່ງ ໃສ່ສາມຫ້າວ. ທີມງານເຮົາກໍຊ່ອຍຈັບ ກໍຈະໃຫ້ຕອກແນ່ໆ ຈົນວ່າຜູ້ຄົນຜູ້ມັກງ່າຍຢຽບຂຶ້ນ. ແມ່ນ ເອົາລົງອີກ ເອົາລົງອີກ ມັນຫ່າງໂພດຫັ້ນ. ເອົາລົງ ເອີ ເອົາລົງໂລດ ລົງ ລົງ ຂ້າງນີ້ ຂ້າງນີ້ ເອີ. ຕົວນີ້ໜ້ອຍໜຶ່ງໄປເດ້. ບໍ່ ບໍ່ ເຫັນບໍ່ບ່ອນຕອກ ຫົວຄູ່ມືຫັ້ນ ປາດໂລດ. ໂອ້ ແມ່ຄ້ອນ ແມ່ຄ້ອນຖິ້ມແລ້ວ ແລ້ວເຂົາເອົາມາ. ໂອ້ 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 ເບິດປີ ເບິດປີເອົາຊື່ໆເວີຍ ບໍ່ ນີ້ໄດ້ນຳກັນເບິດທຸກຄົນແລ້ວ ເວົ້າເລື່ອງນີ້ແຮ່ງດີໃຈນຳ. ນີ້ບໍ່ ມັນນີ້ຫະ ເນາະ ຫາກິນຄືກັນ ທາງດຽວກັນ. ໂອ້ ເພິ່ນດີໃຈຂະໜາດແລ້ວເນາະ ພັດຟ້າເພິ່ນພາ. ມັນສາມຫ້າວມັນກໍບໍ່ໂຫຼດດອກ. ນີ້ ມັນກໍສຸດຢູ່ກັບບາຍນີ້ ແຕ່ວ່າຄວາມໝັ້ນນີ້ ຄວາມໜຽວ ຢ່າຂາດໃດ໋. ມື້ອື່ນຊິໄປຄົວຮອດ ເຈົ້າບໍ່ໄດ້ໄປບໍ່ນັ້ນພໍ່ເຖົ້າ ທຳໄຮ່? ໄປ. ເຄື່ອງຍັງບໍ່? ແລ້ວກໍເບິ່ງເຄື່ອງຢູ່ບໍ່? ບໍ່ໄດ້ໄປ. ເອົາ ຮຽບຮ້ອຍ. ຫ້ວຍ ແລ້ວໄປມື້ນະ ບໍ່ຈັກຊິຢືນ ບໍ່ຈັກຊິນັ່ງ. ພໍ່ໃຫຍ່ຈ້ອຍບໍ່? ຈຳໂຈະ ຈຳໂຈະ. ຄືຊ່ວງນັ້ນຂ້ອຍກໍບໍ່ຈັກປານໃດແຫຼະ ຊ່ວງຍາມນ້ຳ ແມ່ນຫຍັງກໍຝົນຮຳ ມັນຄວັນມື່ນຢູ່ເດ້ ຢ້ານແບບວ່າເກີບເຮົານີ້ ຢ້ານຕົກນ້ຳອີ່ຫຍັງ. ໄປ ໄປຕິ ໄປຕິ ຈອງແຫ້ງເດີ. ໃສ່ໂລດ ມັນກາເດ້ ຕົວນັ້ນທາງນັ້ນຕອກຕະປູເອົາບໍ່ ຕາມບ້ານ. ໂອ້ຍ ແບ່ງໄວ້ເຮົາກິນແລ້ວ ພັງພອນເຮົາບໍ່ເຄີຍກິນເລີຍ ຈັກຂາໜຶ່ງ ຊິເອົາມາຊື່ໆໄດ໋. ນີ້ ພວກເຮົາກໍແລ້ວເບິດແລ້ວເບື້ອງນີ້ທຸກຄົນ ນີ້ ຄືວ່າສາມຫ້າວເນາະ ນີ້ ຄືວ່າແລ້ວລະຂ້າງນີ້ ຍັງເຫຼືອແຕ່ເບື້ອງນັ້ນບາດນີ້. ນີ້ ທາງນີ້ກໍສີ່ຫ້າວນະ ທາງພໍ່ໃຫຍ່ຈ້ອຍນີ້. ໂອ້ ຫົວໜ້າວ່າປິດຕາຍເນາະ ລອກງົວເຂົ້າ ມັນກໍຊິລອກທັງຄົນ ແຕ່ກໍບໍ່ເປັນຫຍັງດອກນີ້ ຄົນເຮົາຍ່າງຂຶ້ນເບື້ອງນີ້ກໍໄດ້ນີ້ ເພາະວ່າຮ້ານເຮົານີ້ນ້ອຍຕ່ຳໆເນາະ ຂຶ້ນນີ້ເອົາຊະ. ນີ້ ຄືວ່າຂ້າງນີ້ກໍງານໃຫຍ່ເຕີບທຸກຄົນ ເພາະວ່າມັນຫ່າງເນາະ ນີ້. ຊິໃສ່ຈັກຮາວເລີຍນີ້? ສີ່ ຮາວ ຮາວເນາະ. ໄປ ມາ ເປົາ ຮາວກໍໃສ່ເຮີ້ຍ ຮາວດຸ່ມບໍ່? ນີ້ແຫຼະ ໄລ່ລົງໄປ ເອົາເລີຍ ເອົາ ຈັບບໍ່ໄດ້ ຂ້ອຍຈະໄປ ເດໃຫ້ມັນອອກໄປເຮັດເລີຍ. ເອົາທາງໃຫຍ່ມາພີ້ ໃຫ້ສະໜອນເຮືອເມືອໄຮ່ນາ ເອີ ເມືອໄຮ່ນາ ເມືອຫ້ວຍ. ເອີ ຕົວນັ້ນແຫຼະ ຂາກ້ວຍມັນ ເອີ ອັນນັ້ນແຫຼະ ຊ່ຳນີ້ໄດ້ບໍ່? ໄດ້ ໄດ້. ລຽບຮ້ອຍທຸກຄົນເອີຍ ຄືວ່າລຽບຮ້ອຍເບິດແລ້ວເນາະ ນີ້ ພາລະກິດເຮົາຕີນີ້ກໍຖືວ່າສຳເລັດນີ້ ກໍຊິມີເອົາຫວາຍມັດເອົານຳທຸກຄົນນີ້ ແລ້ວກໍເຮົາຕອກຕະປູນຳນີ້ ຝັ່ງນີ້ກໍແລ້ວ ຝັ່ງນີ້ກໍແລ້ວ ອີຫຍັງກໍແລ້ວແຕ່ນະ ກໍເຈີທີມງານເຮົາ ບໍ່ຍາກທຸກຄົນເນາະ ຮ່ວມມືຮ່ວມແຮງຮ່ວມໃຈກັນ ຄືວ່າແລ້ວໄວເຕີບສົມຄວນ. ນີ້ແຕ່ຕໍ່ໄປເຮົາຊິຊື້ນ້ຳໝາກຈັບ ພຸ້ນ ເອົາມາເຮັດຮົ້ວໃຫຍ່ເດີ ຮົ້ວຫຼັກພຸ້ນແຫຼະ ພຸ້ນ ໂຕນີ້ເອົາພາງໆໄວ້ກ່ອນເນາະ ກັນງົວເຂົ້າຖຽງກໍບໍ່ແມ່ນທຸກຄົນນີ້ ເພາະວ່າມັນເຂົ້າມາຄືເຫັນແຫຼະ ໝຸ່ນເບິດ ຈັກຂອງຈັກສິ່ງຈັກອີຫຍັງ ມັນທັນຫຍັງມັນກໍກິນເບິດນະທຸກຄົນ ນີ້ ພຸ້ນ ອີກປະມານ 2-3 ວັນ ຫຼືວ່າບໍ່ເກີນທິດໜຶ່ງນະ ຄັນຂຶ້ນມາບັດນີ້ຊິເອົານ້ຳໝາກຈັບມາໃສ່ເນາະ ໃຫ້ມັນແລ້ວເບິດເບື້ອງ ເພາະວ່າເຮົາຕົກລົງກັນໄວ້ກັບທີມງານນະ ວ່າຊິໃສ່ນ້ຳໝາກຈັບເບື້ອງນະ. ທີມງານເຮົາກໍຊິເມືອໄດ໋ທຸກຄົນ ກຽມຂອງກຽມສິ່ງນະ ຫົວໜ້າໃຫຍ່ເພິ່ນກໍກຽມນະ ໂອ້ຍ ໄຄຢູ່ດອກເນາະ ຫົວໜ້າໃຫຍ່ຂີ່ລົດຈັກເນາະ. ເອີ ຂໍໃຫ້ໂຊກໃຫ້ໝານ. ເອີ ເອົາໆ ເດີນທາງປອດໄພ ຂັດໃຫ້ຫຼັງ. ຄືວ່າແນວຢູ່ແນວກິນກໍຫຼາຍເຕີບນະທຸກຄົນ ນີ້ເພິ່ນໄດ້ເມືອເນາະ ຫຼັກໆກໍແມງກາກເຮົາຫັ້ນແຫຼະ. ແນ່ໆນະ ຄືວ່າພານເດືອນກັບຫົວໜ້າໃຫຍ່ເມືອນີ້ກໍຖືວ່າໂຊກດີ ຄືວ່າທຸກຄົນມີລົດຈັກຂີ່ເນາະ ໄດ້ຂີ່ລົດເນາະ. ເອີ ໃຄແຕ່ຂີ່ລົດ ລົດບ່າວສັນຍານີ້ແຫຼະ ຄືພານເປົາເພິ່ນຂີ່ມານະ ເບິ່ງຫັ້ນນີ້. ເອົາ ເດີນທາງປອດໄພເດີ ໂອເຄ ໂອເຄ ພານເດືອນ ຜູ້ຢູ່ໝານໆເດີ ໂທ ເອີ ໂອ້ຍ ບໍ່ຍາກ ເອົາລົດໄຖຂຶ້ນມາໃສ່. ເອີ ອັນພານໃຫຍ່ຈັດໃຫ້ບໍ່ຍາກດອກ ດຽວຕິດຕໍ່ຫາ ຈັ່ງໃດກໍໝູ່ເຮົາຄືເວົ້າແຫຼະ ທີມງານດຽວກັນຄືເກົ່າ. ເອົາ ເພື່ອຮອດນີ້ພໍດີຄ່ຳເຕີບເດ້ເນາະ ພໍດີຈັກມືດພຸ້ນເດ້ເນາະ ເພື່ອຮອດຫຼັງພູເນາະ. ໃຜດອກ ຂີ່ສອງຄົນກໍຖືວ່າ ເວລາມັນຂຶ້ນຄ້ອຍຂຶ້ນຫຍັງ ຄັນລົດບໍ່ຂຶ້ນກໍພໍໄດ້ຍຸໃສ່ກັນທຸກຄົນ. ເຫັນບໍ່ທອງເຫຼືອງຫະ ນີ້ດຳໆໆໆໆ ເອີ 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 ເອົາ ບາດ ໄປ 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 ເອີ ໂຊກດີ ໂຊກດີ. ຫົວໜ້າໃຫຍ່ກໍເມືອລະທຸກຄົນ ເພິ່ນເມືອກັບພານເດືອນເນາະ ຄືເມືອສອງຄົນນະ ຄືທີ່ຢູ່ນີ້ກະມີປະມານຫ້າຄົນທຸກຄົນ ຄືເຮົາ ແລ້ວກະພານໃຫຍ່ ແລ້ວກະພານທອງ ບ່າວເປົາ ແລ້ວກະພໍ່ໃຫຍ່ຈ່ອຍທຸກຄົນເອີຍ. ພວກເຮົາກະຊິຄົວຕໍ່ແດ່ເນາະ ຫຼືວ່າຊິຫາຢູ່ຫາກິນຕໍ່ຄືເກົ່າທຸກຄົນ ປະມານສອງສາມຄືນພຸ້ນແຫຼະ ເພື່ອຊິກັບເນາະ. ກະຖືວ່າພານທອງກັບພານເປົາຂຶ້ນມາ ກະຖືວ່າເຮົາກະໝານຖ້ານະ ຄືເຫັນນີ້ເນາະ ແມງກອງແມງກາດກະພໍໄດ້ຢູ່ໄດ້ກິນ ຄືວ່າກິນເຂົ້າກະອີ່ມໜຳສຳລານທຸກຄົນເອີຍ ຄືວ່າຈັດໄປເຕັມທີ່ເນາະ ຄືແກງແລດເຮົາແຊບນະທຸກຄົນ. ເອົາ ມາຮອດນີ້ກະເຮົາຊິປິດຄລິບໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ ເພາະວ່າບາງເທື່ອມື້ແລງພຸ້ນນະ ເຮົາຊິໄປຄົວອີກນະ ແຕ່ຕອນນີ້ມັນກະເລີ່ມຄ່ຳແລ້ວເນາະ ກະວ່າຊິໄປຄົວກັບພານເປົາກັບພານທອງນະ ເຮົາພັກຜ່ອນຈັກເລັກຈັກນ້ອຍແລ້ວຈຶ່ງຊິໄປເນາະ. ເພາະວ່າເຮົາມາແຕ່ຄົວແມງກາກນີ້ກະຖືວ່າທ່ຽງນະ ເພື່ອແຕ່ງຢູ່ຄົວກິນແລ້ວກະຖືວ່າເກືອບຄ່ຳທຸກຄົນເອີຍ ເພື່ອໄດ້ກິນເຂົ້າກິນນ້ຳແລ້ວເນາະ. ເອົາ ມາຮອດນີ້ກະບໍ່ມີຫຍັງຫຼາຍ ຊິປິດຄລິບໄວ້ພຽງເທົ່ານີ້ແຫຼະທຸກຄົນເອີຍ.